ສະບາຍດີ ສະບາຍດີຕອນເຊົ້າເນາະ. ຕອນນີ້ເຮົາຢູ່ທີ່ສະຫວັນນະເຂດ ເຮົາມາຮອດຮ້ານດາວເຮືອງຄາສໂຕເນາະ, ຮ້ານເຂົ້າປຽກພູປາກເຊ ສາຂາສະຫວັນນະເຂດ. ມື້ນີ້ເຮົາກະຊິມາລອງກິນອາຫານເນາະ. ຍັງເປັນຮ້ານທີ່ເຮົາບໍ່ເຄີຍມາ. ຕອນນີ້ກະເວລາ 11 ໂມງ 11 ໂມງເຄິ່ງເນາະ ຕອນເຊົ້າ. ຍັງຫາກະເປີດຕິບໍ່ໃນຮ້ານ ແມ່ນບໍ່? ຮ້ານຫາກະເປີດບໍ່? ຍັງເຊົ້າຢູ່ເນາະ ຍັງບໍ່ທັນມີແຂກມາ ເຮົາມາເໝົາກ່ອນ. ເຈົ້າມີຕັ່ງນ້ອຍສຳລັບເດັກນ້ອຍບໍ່? ໂອເຄ ເອົາໃຫ້ຂ້ອຍແດ່ເດີ. ສະບາຍດີ ປຽກປູເນາະ. ໄປນັ່ງ ນີ້ເຮົາມາກັບແມ່ ແລ້ວກະຄອບຄົວເນາະ. ຮະ? ຊອກຫາຕັ່ງນ້ອຍ ຊອກຫາຕັ່ງນ້ອຍ. ຂ້ອຍບອກເພິ່ນ ດຽວບໍ່ເຫັນ. ໂອເຄ ແມ່ເພິ່ນພາມາກິນເຂົ້າປຽກເນາະ ມີແຕ່ວ່າ ກະມີເມນູຫຼາຍຢ່າງ. ອາຫານຈານດຽວ. ອັນນີ້ແມ່ນອາຫານແບບ ມີເຂົ້າຈີ່ ຊືມາຍ ເຂົ້າຜັດເນາະ ເປັນພວກອາຫານຕາມສັ່ງ. ແລ້ວກະໂຕນີ້ກະແມ່ນອາຫານຫວຽດນາມເນາະ ເປັນຊຸດ ມີຫຼາຍແບບ. ແມ່ບັນຂວັນເດີ. ແກເພິ່ນສັ່ງບັນຂວັນ. ເຮົາຊິກິນຫຍັງ? ເອົາຫຍັງລະ? ກິນເຂົ້າຈານດຽວກໍໄດ້. ກິນ ເຂົ້າຍັງບໍ່ທັນຢາກເທື່ອ ເພິ່ນຊິສັ່ງໂຕນີ້ແຫຼະ. ຕາປອງເອົາບັນແຊວບໍ່? ປອງ ເອົາບັນແຊວບໍ່? ມັກບໍ່ບັນແຊວ ຫຼືວ່າຈະກິນແນວສົດບໍ່? ເອົາເຂົ້າປຽກປູບໍ່? ເອົາເຂົ້າປຽກປູເນາະ ເຂົ້າປຽກປູສອງ ແລ້ວກະເອົາອັນນ່າ ບັນແບວຊຸດໜຶ່ງ ຮະ ບັນຂວັນໜຶ່ງ ເຈົ້າ. ຮະ? ບັນຂວັນໜຶ່ງ ບັນແບວໜຶ່ງ ປຽກປູສອງ. ເຈົ້າ. ນ້ຳດື່ມເຮົາມີນ້ຳໝາກກ້ຽງບໍ່? ໂດຍ ໝາກກ້ຽງສົດ. ເອົາໝາກກ້ຽງສົດ ເອົາບໍ່ມັງ? ນ້ຳໝາກກ້ຽງເອົາບໍ່? ໃຜຊິເອົານ້ຳໝາກກ້ຽງ? ລູກສາວເດ້ຊະບັດນີ້. ເອົາເຂົ້າຜັດປູຈານໜຶ່ງ. ເທົ່ານັ້ນ. ຂໍທໍ່ດູດນ້ອຍໜຶ່ງເດີ. ຂອບໃຈ. ນີ້ ຕອນນີ້ເຮົາກະສັ່ງຮຽບຮ້ອຍແລ້ວເນາະ ດຽວຖ້າອາຫານເພິ່ນມາ. ນີ້ເຂົ້າປຽກປູເຮົາກະມາຮອດແລ້ວເນາະ. ນີ້ ເອົາ ອ້າຍປອງກິນກ່ອນ. ຍັງເຫຼືອແຕ່ບັນຂວັນ ແລ້ວກະເຂົ້າຜັດລູກສາວເນາະ. ດຽວຖ້າເມນູຕາມມາ. ໝູບັນແບວເຮົາກໍມາແລ້ວ. ອຸຍ ຢຸດ ຢຸດ. ສາວເພິ່ນກໍຢາກຫຼິ້ນ ເພິ່ນວ່າຕ້ອງ ກະແຊບ. ມາເດີ ກິນນຳກັນເດີ. ແຊບບໍ່? ມັກນ້ຳໝາກກ້ຽງ. ຕອນນີ້ບັນຂວັນເຮົາມາຮອດແລ້ວ ຂອງແມ່ເນາະ ສຳລັບຄົນໜຶ່ງເນາະນີ້ເນາະ. ອາຫານເຮົາກໍໄດ້ຄົບແລ້ວ. ໂອເຄ. ເຈົ້າ ບັດນີ້ເຮົາກໍຊິມາກິນບັນແບວເນາະ. ເມື່ອກີ້ເຮົາຫາກັນແລ້ວ ເຂົ້າປຽກປູເນາະ. ຊິມາກິນບັນແບວ ເປັນຂະໜົມຖ້ວຍເນາະ ຂະໜົມຖ້ວຍຫວຽດນາມ. ໃສ່ນ້ຳແຈ່ວແລ້ວ. ເບິ່ງໃໝ່ຄວັດນະ. ໄດ້ແລ້ວ ໄດ້ແລ້ວ. ຕະກີ້ເພິ່ນເຮັດອັນນັ້ນນະ ຄັນຮ້ານທົ່ວໄປເພິ່ນຈະເຮັດເປັນແຜ່ນນ້ອຍໆເນາະ. ອັນນີ້ຮ້ານອາຫານນີ້ເພິ່ນໃສ່ຖ້ວຍມາເລີຍ ໜຶ້ງແລ້ວເອົາອອກມາເລີຍເນາະ ເພື່ອຄວາມສວຍງາມ. ແຕ່ວ່າກິນຍາກໜ້ອຍໜຶ່ງ. ເອົາເດີ ເຮົາຊິກິນກ່ອນບັດນີ້. ກ່ອນເລີຍ ກ່ອນໂລດ. ໂອເຄ ຕອນນີ້ເຮົາກໍກິນແລ້ວແລ້ວເນາະ ເຮົາກໍຊິກັບບ້ານ. ຈອດລົດໄວ້ເບື້ອງນີ້. ອາຫານເພິ່ນກະແຊບເນາະ ເຂົ້າຜັດປູ ບໍ່ ເຂົ້າຜັດປູ ເຂົ້າປຽກປູເນາະ ແຊບຫຼາຍ. ໂອເຄ ເຮົາກະຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເດີ. ໂອກາດໜ້າພົບກັນໃໝ່. ໂອເຄ.